ອັນດັບແລກກໍຊິພາໄປຊື້ມອງກ່ອນ. ໂດຍ. ມອງກ່ອນເນາະ. ໂດຍ. ເລື່ອຍ ເອົາແບບໃໝ່ເດີ ເອົາແບບສະປາຕ້າໂຕທີ່ວ່າຈັບໄດ້ໂລດ. ໂດຍ. ເນາະ ເອົາເລື່ອຍແບບໃໝ່ ຄືວ່າເລື່ອຍບໍ່ຖະໜັດບໍ່? ເລື່ອຍໂຕນັ້ນມັນແຂ້ວມັນໃຫຍ່ໂພດ ບາດມັນບໍ່ຄົມ. ບໍ່ຢາກເຂົ້າ. ມັນບໍ່ຢາກເຂົ້າ ເຮົາຕັດຫັ້ນນະ. ແມ່ຕູ້ເພິ່ນວ່າ ໂອ້ຍ ເຫັນເລື່ອຍທາງບ່າວແກ້ວນະ ມັນອັນນັ້ນແລ້ວ ບໍ່ຖະໜັດແລ້ວວ່າ. ແມ່ນ. ນີ້ແຫຼະກະເປັນປັດໄຈຂອງທາງແມ່ຕູ້ນີ້ແຫຼະ. ໂດຍ. ເພິ່ນໄດ້ຝາກນຳບ່າວຫຼ້າໄວ້ເດີ. ໂດຍ. ຖ້າມີແນວຈຳເປັນອີ່ຫຍັງຕ້ອງໃຊ້ ເພິ່ນກໍໃຫ້ອອກມາໃຊ້ຄືວ່າຊີ້ແຫຼະເນາະ. ໂດຍ. ໃນເລື່ອງກ່ຽວກັບຂອງຢູ່ຂອງກິນ ຄຳວ່າພໍອັນນະ ຫາໄດ້ກະຫາໄປເດີ. ໂດຍ. ຫາສູ່ລູກສູ່ເຕົ້າກິນເນາະ. ໂດຍ. ແຕ່ວ່າເລື່ອງເຂົ້າເລື່ອງນ້ຳເຮົາກະໄດ້ຊື້ມາໃຫ້ແລ້ວເນາະ. ໂດຍ. ເອົາໄດ້ແມ່ ເບິ່ງໄດ້ແມ່ ຈະມັກໂຕໃດນະ? ເດ້. ເບິ່ງໄດ້ນີ້ນະ. ສ່ຽວ ສ່ຽວ ເອົາບູແມ່ນບໍ່? ໂຕນີ້ ເອົາບູ ເອົາໂຕນີ້ ເອົາບູແມ່ນບໍ່? ເອົາໂຕນີ້ເລີຍ. ອັນນີ້ມອງຈັກ ຮະ ເອີ ຢ່າເດ້ ເອີ ມອງ 2 ເຊັນ ຖືກຕ້ອງແຫຼະໂຕນີ້. ຖືກແລ້ວ ຖືກແລ້ວ ຖືກແລ້ວ. ອັນນີ້ ອັນເທົ່າໃດນະ? 150,000. ເອີ 150,000. 140,000 ໄດ້ບໍ່? ບໍ່ໄດ້. ເອີ ພັນໜຶ່ງກໍປາບໍ່ໄດ້. ໂອ້ ໂອເຄ ຕາໜຶ່ງໃຫ້ 50 250,000. ໂອ້ ເອີ ເຈົ້າເອົາໝູກໍຖືກກວ່າແລ້ວ. ໂອ້ ຊື້ມາກໍເສຍ 45,000 ໄດ້. ອ່ະ ໂອເຄ ໂອເຄ ໂອເຄ. ເອົາ ເມື່ອກີ້ຝຸ່ນຫຼາຍແທ້ ແຖມແຕ່ຝຸ່ນໄໝ? ໂອ້ ມີແຕ່ຂີ້ຝຸ່ນແລ້ວບັດນີ້. ເອີ ເປັນໄລແລ້ວ ໄປມາ ທາງລົດເນາະ. ຄວັນກຸ້ມໆຢູ່ຂອງ ເຈົ້າກໍຂີ່ລົດຈັກຄືກັນ ໄປກັບໄປມາ. ໂອ້ໂຫ ຂີ້ຝຸ່ນໄໝ້ແລ້ວພີ່ນ້ອງ. ໂອ້ໂຫ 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 ຂີ້ຝຸ່ນອອກແລ້ວແມ. ໂອ້ ຕາຍແລ້ວແບບນີ້. ປັນຍານີ້ແມ່ນບໍ່? ບໍ່ ເລື່ອຍຈັບໄວ້ຊີ້ນີ້ ຈັບມືເລີຍ. ຈັບມືເດ້ ໂຕນີ້ ໂຕນີ້. ເອີ ມາ ເອີ ອັນນັ້ນແຫຼະ. ເອີ ອັນເທົ່າໃດນະ? 85. ຮະ? 85 ໂຕນີ້. 85. 80. ເອີ ໂຕນີ້ອີກ. ໂຕນີ້ອີກ. ຮະ? ໂຕນີ້. ແມ່ນບໍ່? ລອງເລື່ອຍເບິ່ງດູ ມັນຢາກເບິ່ງ. ໂອ້ ເຂົາບໍ່ຕົວະນະ ມຶງເນາະ ຈະໄປລອງແລ້ວ. ເດ້ ໄມ້ກໍມີເດ້ ໄປນອນ. ເອີ ມັນເລື່ອຍໃຫ້ເບິ່ງກ່ອນນະ ກໍຊິຮູ້ວ່າມັນດີຫຼືບໍ່ດີແຫຼະ. ແມ່ນແລ້ວ. ຕົວະຂາຍເລີຍດຽວນີ້. ໂອ້ ເຂົາຕົວະຫຍັງ? ສະບາຍດີ. ສະບາຍດີ. ເນາະ ມັນກໍສະບາຍດີດີໆນະ. ສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະມາຢູ່ກັບອ້າຍແກ້ວຄືເກົ່າເນາະ. ໂດຍ. ກະມື້ນີ້ກະຈະມີເລື່ອງລາວມາອັບເດດໃຫ້ຟັງເນາະ. ໂດຍ. ກ່ຽວກັບວຽກງານໃນເຮືອນໃນຊານເຈົ້ານີ້ແຫຼະເນາະ. ກະຄືວ່າເຮົາກະຊິໄດ້ຊື້ສັງກະສີມາໃຫ້ເຈົ້າເດີ. ໂດຍ. ກະພໍດີເພິ່ນ ແມ່ເພິ່ນໂທມາຫາເນາະ. ໂດຍ. ທາງແມ່ຕູ້ເປັນຫ່ວງຊຸມເຈົ້າເນາະ. ໂດຍ. ຢາກໃຫ້ຊຸມເຈົ້າເປັນ ມີເກີຍອອກໄປ ເພິ່ນວ່າເປັນຫ່ວງ ຢາກໃຫ້ເອົາສັງກະສີມາມຸງໃຫ້ອີກ. ໂດຍ. ແດ່ວ່າຈັກສາມເສົາເນາະ. ໂດຍ. ກະຄືເຮົາ ຄືເຮົານີ້ຊິໄດ້ໃຫ້ເຈົ້າໄປຕັດໄມ້ເດີ. ໂດຍ. ຕັດເສົາໄມ້ມາເນາະ. ໂດຍ. ເພື່ອໄດ້ເຮັດເກາະເພີ່ມເຕີມອອກໄປອີກເນາະ ພີ່ນ້ອງເນາະ. ໂດຍ. ມື້ນີ້ກະເປັນບັນຍາກາດຍາມທ່ຽງໆເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງເລີຍແມ່ນບໍ່? ໂດຍ. ໄດ້ຫຍັງກິນ? ໄດ້ແຕ່ກະປອມນັ້ນແຫຼະ. ໄດ້ກະປອມ. ໂດຍ. ກະປອມ ໄດ້ກະປອມ ຫາກະປອມກິນ. ໂດຍ ໄດ້ຫ້າຕົວ ເນາະ. ແຕ່ວ່າອັນດັບແລກກະຊິພາໄປຊື້ມອງກ່ອນ. ໂດຍ. ມອງກ່ອນເນາະ. ໂດຍ. ເລື່ອຍເອົາແບບໃໝ່ເດີ ເອົາແບບສະປາຕ້າໂຕທີ່ວ່າຈັບໄດ້ໂລດ. ໂດຍ. ເນາະ ເອົາເລື່ອຍແບບໃໝ່ ຄືວ່າເລື່ອຍບໍ່ຖະໜັດບໍ່? ເລື່ອຍໂຕນັ້ນມັນແຂ້ວມັນໃຫຍ່ໂພດ ບາດມັນບໍ່ຄົມ. ບໍ່ຢາກເຂົ້າ. ມັນບໍ່ຢາກເຂົ້າ ເຮົາຕັດຫັ້ນນະ. ແມ່ຕູ້ເພິ່ນວ່າ ໂອ້ຍ ເຫັນເລື່ອຍທາງບ່າວແກ້ວນະ ມັນອັນນັ້ນແລ້ວ ບໍ່ຖະໜັດແລ້ວວ່າ. ແມ່ນ. ນີ້ແຫຼະກະເປັນປັດໄຈຂອງທາງແມ່ຕູ້ນີ້ແຫຼະ. ໂດຍ. ເພິ່ນໄດ້ຝາກນຳບ່າວຫຼ້າໄວ້ເດີ. ໂດຍ. ຖ້າມີແນວຈຳເປັນອີ່ຫຍັງຕ້ອງໃຊ້ ເພິ່ນກໍໃຫ້ອອກມາໃຊ້ຄືວ່າຊີ້ແຫຼະເນາະ. ໂດຍ. ໃນເລື່ອງກ່ຽວກັບຂອງຢູ່ຂອງກິນ ຄຳວ່າພໍອັນນະ ຫາໄດ້ກະຫາໄປເດີ. ໂດຍ. ຫາສູ່ລູກສູ່ເຕົ້າກິນເນາະ. ໂດຍ. ແຕ່ວ່າເລື່ອງເຂົ້າເລື່ອງນ້ຳເຮົາກະໄດ້ຊື້ມາໃຫ້ແລ້ວເນາະ. ໂດຍ. ໃນອັນນັ້ນແຫຼະ ເອົາທັງເອົາເງິນອັນທີ່ພະມະຫາສາເຊີງເຊົາເພິ່ນຊື້ມາໃຫ້ແລ້ວເນາະ. ໂດຍ. ແຕ່ກະບັດນີ້ກະຊິໄດ້ຊື້ເປັນເຄື່ອງມືຫາກິນຫັ້ນແຫຼະ ອຸປະກອນ ໂດຍ. ຫາກິນເນາະ ຫາຢູ່ຫາກິນເນາະ. ໂດຍ. ແນ ມ່ນບໍ່? ແມ່ນ. ມັກຢູ່ບໍ່? ມັກ. ເຮົາກໍມັກຫາຢູ່ຫາກິນ. ໂດຍ ກິນນີ້ຄືເຫັນໄປຍິງກະປອມເນາະ. ໂດຍ ໄດ້ຫ້າຕົວ. ໄດ້ຫ້າໂຕ. ໂດຍນະ. ໂອ້ ເອົ້າ ຢ່າລະ ຢ່າລະ ບໍ່ ອັນທາງອັນ ທີ່ຈິງກະຄືທາງອັນບໍ່ຫຼ້າກະບໍ່ຄ່ອຍປານໃດນະ ການແບບຫຼ້າຫຍັງ ຊິກິນແຕ່ຂອງອັນເພິ່ນອັນເຮັດໃນຕະຫຼາດ ເຮັດສຸກເຮັດຫຍັງແລ້ວນະ. ແຕ່ວ່າໃນການລ່າການຫຍັງນີ້ຊິບໍ່ຄ່ອຍມີແລ້ວນະ ບໍ່ມີແລ້ວນະ ຊິບໍ່ໄດ້ລ່າສັດລ່າຫຍັງແລ້ວເນາະ. ໂດຍ. ເພາະວ່າມີແຕ່ຊຸມເຈົ້າກະບໍ່ໃຫ້ຖືຫຍັງລະ ກະມີແຕ່ວ່າເຮັດໄປຕາມອັນໃນສິ່ງທີ່ເຈົ້າເຄີຍເຮັດປັດຈຸບັນນັ້ນແຫຼະເນາະ. ໂດຍ. ເພາະວ່າເຮົາຊິໄປຫ້າມ ແບບວ່າຫ້າມເຈົ້າເຮັດນັ້ນເຮັດນີ້ ມັນຖືວ່າເຈົ້າຊິບໍ່ມີກິນເລີຍ. ແມ່ນ ເຄີຍແລ້ວເນາະ. ໃຫ້ຖ້າບໍ່ຫາກໍບໍ່ໄດ້ກິນ. ຖືກຕ້ອງ. ແມ່ນ. ເພາະວ່າເຮົາ ເຮົາບໍ່ມີເງິນ ຫາກິນຢູ່ແລ້ວ. ແມ່ນ ເຮົາບໍ່ມີເງິນ. ໂດຍ. ແລ້ວກໍເຮົາບໍ່ມີປັດໄຈ ໂດຍ ໃນການຊື້ ໂດຍ ກິນຄືເພິ່ນເນາະ. ໂດຍ. ແຕ່ວ່າກໍຫາຄືຊາວບ້ານເພິ່ນນີ້ແຫຼະ. ໂດຍ. ຊາວບ້ານເພິ່ນຫາຫຍັງ ຫາຢູ່ຫາກິນແບບໃດ ເຮົາກໍຫາໄປຕາມນັ້ນເນາະ. ໂດຍ. ເອົາຕາມຄວາມເປັນຈິງເນາະ. ໂດຍ. ແມ່ນບໍ່? ແມ່ນ. ຄັນຖ້າຝົນຕົກນີ້ກໍໄປຫາເຫຍື່ອງຂຽດ ກໍພໍໄດ້ກິນຢູ່ແທ້ນີ້. ໂດຍ ພໍໄດ້ກິນເນາະ. ຂຽດນານັ້ນນະ. ແຕ່ອັນນີ້ຝົນມັນບໍ່ຕົກ ຊິໄປຫາເຫຍື່ອງກໍບໍ່ເຫັນມັນອອກເນາະ. ເນາະ. ແມ່ນ. ຄັນຖ້າຝົນຕົກອາດຊິໄດ້ຢູ່ແທ້ນີ້ ພໍໄດ້ກິນນັ້ນນະຕອນເຊົ້າ. ເປີດກ້ອງຢູ່ນັ້ນນະ. ໂດຍ. ຄືວ່າ ອ້າຍແກ້ວນີ້ເປັນຄົນທີ່ມັກຫາຢູ່ຫາກິນຍອມຮັບເນາະ. ໂດຍ ແມ່ນ. ຖ້າໄດ້ແບບເຄື່ອງມືອຸປະກອນມອງຫຼືຫຍັງ ຫາໄດ້. ມັນຊິໄດ້ຫຼາຍຈັກບໍ່ນັ້ນນະ ແຕ່ໄປ ກໍພໍໄດ້ກິນ. ພໍໄດ້ກິນດອກດຳປະມານຈັກ ມອງນີ້ ເຮົາມັກມອງປະເພດຈັກເຊັນນະ? ກໍປະມານຈັກ 2 ເຊັນນັ້ນແຫຼະ. ມອງ 2 ເຊັນເນາະ. ໂດຍ. ຊື້ມອງໃຫຍ່ກໍ 2 ເຊັນກໍຊິຖືກປາສ່ຳນີ້ເດ້. ປະມານນີ້ແຫຼະ. ມອງສອງບໍ່? ມອງສອງ ເຊັນ ມອງສອງແລ້ວຖືກປາຕົວນີ້. ຄັນຖ້າມອງໃຫຍ່ເຮົາກັບເຊເຮົາມັນເປັນເຊນ້ອຍເນາະ. ມັນບໍ່ຄ່ອຍມີ ມັນບໍ່ມີປາໃຫຍ່ ມີແຕ່ປານ້ອຍ. ແບບຊື້ມອງໃຫຍ່ສ່ຳນີ້ເນາະ ໄປໃສ່ມັນບໍ່ໄດ້. ແຕ່ຕອນແຕ່ກີ້ສະໄໝຍັງນ້ອຍໆ ຕອນຍັງຢູ່ບ້ານນີ້ ເຮົາອັນນັ້ນບໍ່? ເຮົາຍັງຫາຢູ່ຫາກິນແບບຊີ້ບໍ່? ຫາກິນແບບນີ້ແຫຼະ. ກໍເຄີຍຫາແຫຼະ. ເຄີຍຫາແລ້ວຢາກໄປຫາກິນເດ້. ແມ່ນໆໆ ເຫັນເຂົາເຈົ້າໄປ ເຮົາກໍຢູ່ແຕ່ໃນບ້ານເນາະ ກໍແບບໄດ້ບໍ່ໄດ້ ເຮົາກໍເຄີຍໄປນະ. ໂດຍ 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 ໂດຍ. ໄປຫາ ເຮົາເຄີຍຫາເນາະ. ໂດຍ. ກໍບາງມື້ກໍໄດ້ ບາງມື້ກໍບໍ່ໄດ້ຫັ້ນແຫຼະ. ສ່ວນມາກນີ້ ລະດູການນີ້ເຮົາຫາຫຍັງຍາມນີ້? ລະດູຝົນນີ້ບໍ່? ລະດູນີ້ແຫຼະ ລະດູຫຍັງນີ້? ກໍຫາຫຍັງ ຫາໜໍ່ໄມ້. ໜໍ່ໄມ້ ໂດຍ ແລ້ວກໍເຫັດ ເຫັດ ເຫັດນີ້ປະເພດເຫັດ ເຫັດຫຍັງ? ເຫັດບົດຫັ້ນນະ. ໂດຍ. ຕອນນີ້ນະມີເຫັດບົດ ແລ້ວກໍໜໍ່ໄມ້ ດອກກະຈຽວ. ແລ້ວບັດລະດູຝົນຈະໜ້ອຍກະມີເຫັດລະໂງກ ເຫັດປວກ ແບບນີ້ມັນອອກຫຼາຍ ຢ່າງເລີຍເຫັດ. ໂອ້ ສະແດງວ່າຍັງໂອເຄຢູ່ເດ້ ບ່ອນຢູ່ບ່ອນຫາກິນນະເນາະ. ໂດຍ. ມີເຫັດທຸກປະເພດພີ່ນ້ອງເອີຍ. ມີ. ກະພໍໄດ້ຢູ່ໄດ້ກິນຢູ່ດອກ ອະນາຄົດໄປວັນໜ້າກະເນາະ. ໂດຍ. ພໍແຕ່ມີທີ່ຈັ້ງເປັນຂອງຕົວເອງ ຄືວ່າຊີ້ແຫຼະ. ໂດຍ. ຄືເພິ່ນເຮັດທີ່ຈັ້ງ ມີບ່ອນຢູ່ອາໄສທີ່ແຂງແຮງໜ້ອຍໜຶ່ງເນາະ. ໂດຍ ພີ່ນ້ອງເອີຍເນາະ. ກະຄືໃນສ່ວນຂອງໄມ້ພີ່ນ້ອງເອີຍ ທາງວາລາກະໄດ້ສັ່ງມາແລ້ວ ເພິ່ນວ່າຊິມາສົ່ງອັນໃຫ້ທີລະຫ້າເສົາກ່ອນເນາະ. ໂດຍ ທັງໝົດມັນເກົ້າເສົາພີ່ນ້ອງເອີຍ. ເພິ່ນວ່າມື້ອື່ນນີ້ແຫຼະ ເພິ່ນຈະໄດ້ສົ່ງໄມ້ຂອງເຈົ້າເດີ. ໂດຍ. ໂດຍ. ແລ້ວກະຫາບ່ອນໄວ້ບ່ອນຫຍັງດີໆເກັບ ເພື່ອມັນຊິເປັນເຮືອນຫຼັງໜຶ່ງນີ້ ມັນກໍບໍ່ແມ່ນທຳມະດາ. ແມ່ນ. ໃຊ້ງົບກະປະມານກະຊິຫຼາຍຢູ່ ພໍສົມຄວນເນາະ. ໂດຍ. ແຕ່ວ່າໃນງົບກໍຍັງບໍ່ຫຼາຍພີ່ນ້ອງເອີຍ. ໃນງົບກໍມີທັງອັນແມ່ທ່ອນແກ້ວເນາະ ໃນງົບນີ້ກໍຊື້ເປັນອັນເສົາເນາະ ຊື້ເປັນເສົາໃຫ້ເຈົ້າ. ໂດຍ. ແລ້ວກໍງົບຂອງແມ່ຈັນນ້ອຍເນາະ ເພິ່ນກໍຝາກມາຢູ່ອັນ 140 ຫຼຽນເນາະ ໂດຍ 149 ຫຼຽນເນາະ ກໍຊິຊື້ເປັນອັນໄມ້ເສັ້ນໃຫ້ເຈົ້າເດີ. ໂດຍ. ໄມ້ເສັ້ນເນາະ ຊື້ເປັນໄມ້ເສັ້ນ ແລ້ວກະໄມ້ເສັ້ນ ກະບໍ່ຮູ້ວ່າຊິໄດ້ໄມ້ເສັ້ນຫຍັງແຫຼະພີ່ນ້ອງ ກໍຊິໄປເບິ່ງກ່ອນວ່າມັນເໝາະໃສ່ກັນ ອາດຈະເອົາເປັນອັນຄືຄ້າງອີ່ຫຍັງປະມານນີ້ກ່ອນເນາະ. ໂດຍ ໂດຍ. ແລະມັນໃນປະເພດເຮືອນນີ້ກໍມີທັງຄືຄ້າງ ໂດຍ ໄມ້ເສັ້ນ ໄມ້ຕົງ ໂດຍ ແລ້ວກະເຂົາຮຽກວ່າຄ້າງ ແລ້ວກະຄ້າງຫຼັງຄາມັນຫັ້ນນະເນາະ ໂຄງຫຼັງຄາອີ່ຫຍັງມັນນະ ປະມານຫຼາຍຢ່າງ ແຕ່ວ່າກະຊິຖາມເຂົາກ່ອນວ່າຊິເອົາຕົວໃດກ່ອນຫັ້ນນະ. ໂດຍ. ເຮົາໄປສັ່ງກ່ອນເນາະ. ເຈົ້າເຄີຍເຮັດເຮືອນເປັນຢູ່ບໍ່? ບໍ່. ເຮົາຕ້ອງສັ່ງຫຍັງໆເນາະ. ຂະໜາດເຮັດກະຕ໊ອບເອງກໍບໍ່ຄ່ອຍຢາກເປັນແລ້ວ. ຍອມແລ້ວ ຕອນນີ້ຍອມ ເອົາ ກໍຄືຕົ້ນໃນສ່ວນຂອງອັນກະຕ໊ອບນີ້ ເຮົາເກາະມາແຄ່ສາມເສົາຊື່ ໂດຍ ໃສ່ແຜ່ນສັງກະສີຈັກຫ້າຫົກແຜ່ນນີ້ນະ ໂດຍ ເຮົາມັດໆ ແລ້ວເຮົາແບກມາເລີຍນະ ໂດຍ ເນາະ ເຮົາໄປຊື້ອັນນີ້ຈັກໜ້ອຍນີ້ ເຮົາກໍແບກມາເລີຍ ໂດຍ ເນາະ ໂດຍ ໃຫ້ເພິ່ນມັດໃຫ້ແລ້ວກໍແບກມາ ໂດຍ ກໍຄືອັນມອງ ນາງສອນເນາະ ໂດຍ ສອງຢ່າງ ໂດຍ ລູກມັນເດີ ລູກນາງສອນ ເພິ່ນເອົາແຕ່ນາງສອນ ສອນບໍ່ເປັນເດ້ ບໍ່ມີລູກ ອໍ ລູກແທ້ ໂດຍ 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 ເອົ້າ ກໍໄປເບິ່ງກັນວ່າ ໂດຍ ເພິ່ນຊິມີໂຕສຳເລັດຮູບບໍ່ ຫຼືວ່າຊິມີໂຕແບບໃດແດ່ ກໍຍັງບໍ່ຮູ້ ໂດຍ ໄປເບິ່ງກັນກ່ອນເນາະ ໂດຍ ເອົ້າ ພີ່ນ້ອງເອີຍ ບ່າວຫຼ້າກໍຊິພາເພິ່ນໄປຊື້ເຂົ້າຂອງກ່ອນເນາະ ໂດຍ ເວົ້າຫຼາຍມັນກໍຊິຢາຍຫ່າງເນາະ ແຕ່ວ່າເງິນນີ້ກໍເປັນເງິນຂອງທາງອັນແມ່ຕູ້ USA ເດີ ໂດຍ ມອບໃຫ້ເຈົ້າເນາະ ໂດຍ ມີຫຍັງຢາກບອກກັບເພິ່ນບໍ່? ເງິນເພິ່ນ ມີແຕ່ອວຍພອນໃຫ້ແຫຼະ ເອົາ ມາບອກເພິ່ນແດ່ ຕອບແທນເດີແມ່ຕູ້ເອີຍ ຂອບໃຈເດີທີ່ຊ່ວຍເຫຼືອເດີ ທາງຄອບຄົວອ້າຍແກ້ວ ໂດຍ ໃຫ້ຢູ່ດີມີແຮງ ສະໜັບ ສະໜູນໃຫ້ລູກໃຫ້ຫຼານ ໃຫ້ຄອບຄົວອ້າຍແກ້ວ ໂດຍ ໂດຍ ຂອບໃຈຫຼາຍ ໆ ເດີແມ່ຕູ້ເອີຍ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ ຢ່າເຈັບຢ່າໄຂ້ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂດຍ ໂດຍ ແລ້ວກໍທາງບ່າວອ້າຍຫຼ້າ ຂອບໃຈຫຼາຍໆເດີ ທາງທີມງານເພິ່ນທຸກໆ ບ່າວຫຼ້າທຸກຄົນນັ້ນແຫຼະ ໂດຍ ໃຫ້ສຸຂະພາບແຂງແຮງເດີ ສາທຸ ໂດຍ ລູກກໍແງ່ໆ ໂດຍ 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 ເອົ້າ ພີ່ນ້ອງເອີຍ ບໍ່ເປັນເນາະ ລູກກໍໄຫ້ງໍແງແຫຼະ ເຮົາຊິໄດ້ພາເພິ່ນໄປກ່ອນເນາະ ໂດຍ ເອົ້າ ພີ່ນ້ອງເອີຍ ໄປພໍ້ກັນຢູ່ຕະຫຼາດ ພີ່ນ້ອງເອີຍ ໄປ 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 ເອົ້າ ພີ່ນ້ອງເອີຍ ບ່າວແກ້ວກໍມາພໍ້ມອງພໍດີເລີຍ ນີ້ ອັນໃດມັກຢູ່ບໍ່ມອງ? ເອົາລົງມາໃຫ້ເບິ່ງດູຫາ ດັງສອນມີບໍ່? ດັງສອນເຈ້ ຮະ? ດັງສອນ ນາຊາ ເອີ ດັງສອນ ນາຊາ ມີບໍ່? ນີ້ແມ່ນບໍ່? ນີ້ແມ່ນບໍ່? ນີ້ມີ ໂຕໃສ່ ໂຕເຂົາເຮັດແລ້ວມີບໍ່? ໂຕນີ້ເອົາກໍມີ ໂຕເຮັດແລ້ວແລ້ວນະ ໃສ່ໃໝ່ເລີຍ ເອີ ພ້ອມ ມີບໍ່? ບໍ່ມີ ບໍ່ມີເນາະ ດຽວໃຫ້ຖາມຫຼາຍຮ້ານກ່ອນ ບໍ່ມີ ໃສກໍບໍ່ມີລະ ເອີ ອໍ ຮະ ເຮັດເອງເນາະ ເຮັດເອງ ເຈົ້າເຮັດເອງ ຕາມມາເຮັດເອງ ບໍ່ມີເສື້ອອີໃສກໍບໍ່ມີໃຜ ເອີ ເອົ້າ ໂອເຄ ໄປເຮັດເອງກໍໄດ້ ບໍ່ໄດ້ຊິໄປຊື້ແຍງນຳ ຊິຖາມເບິ່ງຫຼາຍໆຮ້ານ ເຂົາວ່າບາງຮ້ານກໍເຂົາເຮັດແລ້ວນະ ເອົາໄດ້ແມ່ ເບິ່ງໄດ້ແມ່ ຈະມັກຕົວໃດນະ ນີ້ ສ່ຽວ ເອົາບູແມ່ນບໍ່? ເອົາບູ ເອົາຕູ້ນີ້ ເອົາບູແມ່ນບໍ່? ເອົາຕູ້ນີ້ລະ ມຶງລະ ມຶງລະ ອັນນີ້ເດ້ ເມືອງເຈົ້າ ເມືອງຊອງ ເອົາບູລະ ເອີ ເອົາບໍ່? ເທົ່າໃດ? 1500 ເອົາບູ 1500 ມີຫ້າຕາ ຫ້າຕາ 150,000 1500 ເອົາບໍ່? ເອົາລະ ອັນນ່າ ມອງເທົ່າໃດນະ 2 ເຊັນ ອັນນີ້ຍາວເທົ່າໃດບ່ອນ ຈັກແມັດ? ບໍ່ແມ່ນ 1500 ແຄ່ເຈົ້າ ບໍ່ແມ່ນ 2 ແສນ 1500 150,000 ເອີ ເອົາລອງມາເບິ່ງກ່ອນດູ ມັນຄືຊິແພງແທ້ວະ ຍາວຈັກແມັດ? ເອີ ປ້າ ບໍ່ 250,000 ເຈົ້າວ່າແຄ່ຈະ 1500 ແຕ່ແພງ ເອົາ ບໍ່ຈົບ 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 ຈົບແລ້ວ ຕ້ອງຕໍ່ກ່ອນແລ້ວວ່າ ເອີ ຕໍ່ ເຂົາວ່າສ່ຽວກັນແຮງຕໍ່ແລ້ວເນາະ ໂອ້ຍ ບໍ່ ວ່າຖືກກວ່າໄດ້ໝົດແຕ່ຕັງເລີຍ ເຂົາວ່າ 250,000 ເຈົ້າກໍຕ້ອງກັນເລີຍ 200,000 ກັນເລີຍ ວ່າຫຍັງ ເຂົາບໍ່ຢາກວ່າພຽງຊື່ ເອີ ເອົາຕົວນີ້ເນາະ ອັນນີ້ມອງ ແຕ່ ຕົວນີ້ ຮະ ເອີ ຢ່າເດີ ເອີ ມອງ 2 ເຊັນ ຖືກຕ້ອງແຫຼະ ຕົວນີ້ ຖືກແລ້ວ ຖືກແລ້ວ ເຖິງແລ້ວ ອັນນີ້ ອັນເທົ່າໃດນະ 150,000 ເອີ 150,000 ແຄ່ 140,000 ໄດ້ບໍ່? ບໍ່ໄດ້ ເອີ ພັນໜຶ່ງກໍປາບໍ່ໄດ້ ໂອ້ ຂໍແຄ່ຕາໜຶ່ງໃຫ້ 50 250,000 ໂອ້ ເອີ ເຈົ້າເອົາບໍ່ ກໍຖືກກວ່າແລ້ວ ໂອ້ ຄຸ້ມຄ່າແລ້ວນະ ຊື້ມາກໍເສຍ 45,000 ໄດ້ ອ່ະ ໂອເຄ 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 ເອົາ ເມື່ອກີ້ຝຸ່ນຫຼາຍແທ້ ແຖມແຕ່ຝຸ່ນໄດ້ໄໝ? ໂອ້ ມີແຕ່ຂີ້ເຜິ້ງແລ້ວບັດນີ້ ເອີ ເປັນໄລເນາະ ໄປມາ ທາງລົດເນາະ ຄວັນກຸ້ມໆຢູ່ ຂອງ ເຈົ້າກໍຂີ່ລົດຈັກຄືກັນ ໄປກັບໄປມາ ໂອ້ໂຫ ຂີ້ຝຸ່ນໄໝ້ແລ້ວພີ່ນ້ອງ ໂອ້ໂຫ ໂອ້ໂຫ ຂີ້ຝຸ່ນອອກແລ້ວແມ ໂອ້ ຕາຍແລ້ວແບບນີ້ ໄຫວໆ ໂອ້ ໄດ້ອີ່ຫຍັງ ມີແຕ່ຂີ້ຝຸ່ນນະ ແລ້ວກໍຫາແນວກັນຝຸ່ນແດ່ ເຫັນບໍ່ ເນາະ. ຊື້ຂອງເທົ່າໃດແຖມແຕ່ຂີ້ຝຸ່ນນະ ຢ່າງອື່ນບໍ່ແຖມເລີຍ. 150,000 ເນາະ. ດຽວຊິໄປເລາະຖາມເບິ່ງອັນນັ້ນອີກ. ໄປເອົາເລື່ອຍ ໄປເບິ່ງເລື່ອຍໄປ. ເລື່ອຍ ມີບໍ່? ເລື່ອຍມື ເລື່ອຍຕົວໃຫຍ່ນີ້ແມ່ນບໍ່? ບໍ່ ເລື່ອຍຈັບໄວ້ຊີ້ນີ້ ຈັບມືເລີຍ ຈັບມືເດ້ ຕົວນີ້ ຕົວນີ້. ມາ ອັນນັ້ນແຫຼະ. ອັນເທົ່າໃດນະ? 85 ຮະ? 85 ຕົວນີ້ 85 80 ຕົວນີ້ອີກ ຕົວນີ້ເອກ ຮະ? ຕົວນີ້ ແມ່ນບໍ່? ລອງເລື່ອຍເບິ່ງດູ ມັນຢາກເບິ່ງ. ໂອ້ ເຂົາບໍ່ຕົວະນະ ມຶງເນາະ ຈະໄປລອງແລ້ວເດ້ ໄມ້ກໍມີເດ້ ໄປລອງ. ມັນເລື່ອຍໃຫ້ເບິ່ງກ່ອນນະ ກໍຊິຮູ້ວ່າມັນດີຫຼືບໍ່ດີແຫຼະ. ແມ່ນແລ້ວ ຕົວະຂາຍເລີຍດຽວນີ້. ໂອ້ ເຂົາຕົວະຫຍັງ ເຂົາບໍ່ຕາຕົວະ. ເທົ່າໃດນະ? 850,000 ອີກ 85 85 ໂອ້ ໃຜກໍ 850,000 ແຄ່ແລ້ວ ກໍໄດ້ 850,000 ໂອ້ ຕາຍເລີຍ. 85 ເນາະ 85 80 ກໍໄດ້ລູກເອີຍ 80 ແບບນີ້ແມ່ 80 230. ໃສ່ຖົງໃຫ້ ໃສ່ຖົງໃຫ້. 150,000 ໃສ່ກັບອັນ 80 200,000 200,000 230,000. ໂອເຄ 230,000 ເນາະ ພີ່ນ້ອງເອີຍ. ອັນນີ້ 230,000 ແລ້ວເນາະ. ດຽວ 230,000 ເດີ ພີ່ນ້ອງເອີຍ. ເຮົາກໍຊິໄດ້ຊື້ ແລ້ວກໍຊິໄດ້ຊື້ແຍງມາອີກເນາະ. ແຍງໃຫ້ເພິ່ນອີກ ພີ່ນ້ອງເອີຍ 230,000. ນີ້ຂ້ອຍກໍມີແຄ່ ນີ້ກໍມີແຄ່ ເຈົ້າກໍໃຫ້ເອງ. ພີ່ນ້ອງ ບ່າວຫຼ້າກໍຈະໄດ້ຈ່າຍເງິນ 230,000 ກີບ. 250,000. ໄດ້ ໄດ້ ໄດ້. ເຈົ້າດູບໍ່ແກ້ວ ນັບຈ່າຍເພິ່ນດູນີ້ ເອົາ 250,000 ດູ ເອົາມາ ນັບຈ່າຍເພິ່ນດູ. ໃຫ້ບ່າວແກ້ວຈ່າຍດີກວ່າ. ໂອເຄ 200,000. ເພິ່ນຮູ້ຖືກບໍ່? ແມ່ນແລ້ວ. ໂອເຄ. 250,000. ຂອບໃຈຫຼາຍໆ. ໂອເຄ ມາ ສ່ວນລາວກໍຊື້ອີກ. ດຽວຊິມາເບິ່ງແຍງນຳອີກ ດຽວຊິໄປຖາມເບິ່ງໂຕສຳເລັດຮູບອີກເດີ. ໂອເຄ ເຮົາດຽວໄປເບິ່ງຮ້ານໃໝ່ກັນອີກເນາະ. ໂດຍ ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍພາມາຮ້ານນີ້ອີກ ພີ່ນ້ອງເອີຍ ຮ້ານໜຶ່ງ ກໍໜ້າຈະເປັນຮ້ານທາງຫວຽດເພິ່ນ ແຕ່ເພິ່ນວ່າ ເພິ່ນຈະວ່າຈັ່ງໃດນະ? ເຂົາວ່າ ເພິ່ນວ່າບໍ່ມີ. ບໍ່ມີບໍ່? ເອົາ ເຮົາໄປຫາເລາະເບິ່ງທາງຮ້ານລາວທາງນີ້ ເຜື່ອມັນມີເພິ່ນຂາຍເນາະ ພີ່ນ້ອງເອີຍ. ນີ້ໆ ມາເບິ່ງຮ້ານນີ້ ມັນຊິມີບໍ່? ຍ່າງໄປ ຍ່າງໄປ. ຖາມເພິ່ນດູຫາ. ບໍ່ນະໄກວະ ບໍ່ແຍງຈະທຸວະວະ. ໂດຍ ເອົາເດີ ຕະເບີນຄືຫຍັງວະ? ແຍງ ແຍງ ແຍງກະຕອນ ແມ່ນລະ ບໍ່ມີໄດ ບໍ່ມີ ເຮືອນປ້າແອ ທາງໃດເຮືອນປ້າແອ? ອັນທາງອັນບ່າວອັນນັ້ນແປງລົດເດ້. ໂອ້ ລາວຫຍິບ ລາວຫຍິບຂາຍ. ໂອ້ ໄດ້ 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 ຈະໄປຖາມເພິ່ນເລີຍ. ເອົາ ໄປ ຈະໄປຫຍິບ ຊື້ແຍງເຄຍແຫຼະ ເຂົາຫຍິບໃຫ້. ໂອ້ ໄດ້ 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 ເຂົາຫຍິບຄືອັນນີ້ແຫຼະ. ໂດຍ ເອົາ ພີ່ນ້ອງເອີຍ ຢູ່ໃສ ຢູ່ພຸ້ນເນາະ ຢູ່ພຸ້ນເນາະ. ເຮົາເຮັດໄດ້ບັດນີ້ ລົດ ດຽວໄປເອົາລົດກ່ອນໄປ. ຄືຊິບໍ່ມີແລ້ວຮ້ານ ມີແຕ່ເພິ່ນໄປຖາມຮ້ານນັ້ນກ່ອນເນາະ. ໂດຍ ເອົາ ໂອເຄ ໄປຖາມຮ້ານນັ້ນກ່ອນພີ່ນ້ອງເອີຍ ຮ້ານທີ່ວ່າອັນເພິ່ນຫຍິບຂາຍກ່ອນເນາະ. ໂດຍ ໂອເຄ ເອົາ ພີ່ນ້ອງເອີຍ ກໍຈະພາເພິ່ນມາຖາມເບິ່ງອີກຮ້ານໜຶ່ງພີ່ນ້ອງເອີຍ ດຽວເພິ່ນແນະນຳມາ. ເອົາ ໄປທາງໃດລະ? ໄປແລ້ວ ໄປທາງໃດເນາະ? ຢາກໄດ້ແຍງມີບໍ່? ດັງສອນຫັ້ນນະ. ໂອ້ຍລະ ໄປຖາມແມ່ເບິ່ງດູ. ນີ້ ນີ້ ຮະ? ບໍ່ມີແຍງບໍ່? ອັນນີ້ຢ້ານລາວບໍ່ຂາຍແລ້ວມັ້ງ. ລາວບໍ່ຂາຍບໍ່? ລາວຫຍິບຂາຍບໍ່ ຫຼືແນວໃດ? ລາວຖາມມາ ຮ້ອງມາຖາມດູ ຢາກຊິຊື້ເອົານຳນະ. ດັງສອນ. ຫຶ? ຢາກສັ່ງໄວ້ໄດ້ບໍ່ລະ? ມາເວົ້າກັນດູ ຊິຊື້ນຳນີ້. ຄືຊິອາຍແລ້ວປານນີ້. ເປັນແນວໃດ? ຈັກ ຫຼືວ່າເຮົາຊິຊື້ເປັນແຫຍ່ງມາໃຫ້ລາວຫຍິບບໍ່? ຕ້ອງຖາມລາຍລະອຽດລາວກ່ອນເນາະ. ລາວໄປອັນນັ້ນ ລາວໄປສະຫວັນ. ຜູ້ໃດ ເຈົ້າຂອງຮ້ານເຂົານີ້ບໍ່ລະ? ເຈົ້າເປັນລູກລາວບໍ່? ເປັນຫຼານ. ເປັນຫຼານລາວ. ອໍ ມື້ອື່ນມາໃໝ່. ຄືວ່າເພິ່ນຫຍິບຂາຍບໍ່ ຫຼືວ່າເພິ່ນຫຍິບ? ເຂົາສັ່ງລາວກໍຫຍິບໃຫ້. ແລ້ວເພິ່ນຊິຊື້ແຫຍ່ງມາເອງບໍ່? ຫຼືວ່າແນວໃດຫັ້ນນະ? ຫຼືເຮົາຊື້ແຫຍ່ງມາໃຫ້? ຫຼືເຮົາຊື້ແຫຍ່ງ? ຊື້ແຫຍ່ງມາໃຫ້. ໂດຍເນາະ. ໂອ້ ນີ້ໆ ເອົາເບິ່ງດູ ແບບນີ້ ມາເບິ່ງດູ. ເບິ່ງໄດ້ບໍ່ຫະ? ເບິ່ງໄດ້ບໍ່ລູກ? ເອົາເບິ່ງດູ. ອັນນີ້ບໍ່ດັງແຫຍ່ງ? ເອີ ນີ້ລະ. ແມ່ນບໍ່? ໂດຍ. ໂອ້ ເຂົາຫຍິບດີຢູ່ເດ້. ເອີ ເອົາແບບຊີ້ແຫຼະຊະ. ແມ່ນ ເຮົາຊື້ແຫຍ່ງໃຫ້ເພິ່ນເຮັດໃຫ້. ເອີ ເອົາ ພີ່ນ້ອງເອີຍ ດຽວເຮົາຈະຊື້ແຫຍ່ງມາຫັ້ນແຫຼະ ຫຼືວ່າຖ້າບໍ່ໄດ້ຊື້ແຫຍ່ງ ຖ້າເພິ່ນມີແຫຍ່ງກໍໃຫ້ເພິ່ນຫຍິບເລີຍນະ ເຮົາຊິຊື້ເອົາເປັນດາງສົດໆເລີຍເນາະ. ໂດຍ. ເອີ ນີ້ພີ່ນ້ອງເອີຍ ເອົາ ໂອເຄ ເອົາ ພີ່ນ້ອງເອີຍ ກໍຊິໃຫ້ເພິ່ນ ອັນ ຊື້ມາເນາະ ໂດຍ ຫຼືວ່າແນວໃດ ດຽວເຮົາຈະໄປຊື້ມາໃໝ່ອີກຄັ້ງໜຶ່ງເນາະ. ໂດຍ. ກະອຸປະກອນຕອນນີ້ກະມີມອງເຮົາໄດ້ແລ້ວເນາະ ຍັງເຫຼືອແຕ່ດັງສອນເນາະ. ໂດຍ. ໂອ້ ດັງສອນ. ແຕ່ບໍ່ເປັນຫຍັງ ໄດ້ມອງແລ້ວກໍໄປໃຊ້ແລ້ວມາແລງ. ໄປໃຊ້ເລີຍ. ແມ່ນ. ໂອ້ ດຽວເຮົາໄປຕັດໄມ້ກ່ອນເນາະ ເຮົາຕັດໄມ້ມາເກາະເກີຍອອກກ່ອນເນາະ ດຽວຊິຊື້ສັງກະສີໄປໃຫ້ອີກ. ອ່ະ ພີ່ນ້ອງເອີຍ ໄດ້ໄມ້ໄປຕັດໄກເດ້. ໄກບໍ່? ພຸ້ນແລ້ວຊິລົງເຊ ດຽວຂ້ອຍຊິລົງໄປມາແລງ ຂ້ອຍຊິຕັດລົງມາແຕ່ພຸ້ນ ຂຶ້ນມາ. ຊິລົງເຊອີກ. ເຮົາກໍຊິໄປເບິ່ງເນາະ. ເອົາ ພີ່ນ້ອງເອີຍ ໄປຕິດຕາມຕອນຕໍ່ໄປ ພີ່ນ້ອງເອີຍ ເຮົາກໍຊິຊື້ແຫຍ່ງມາໃຫ້ເພິ່ນກ່ອນເນາະ. ໄປເອົາແຫຍ່ງມາໃຫ້ເພິ່ນກ່ອນເນາະ. ເອົາໄປແຫຍ່ງມາໃຫ້ເພິ່ນຫຍິບເບິ່ງກ່ອນເນາະ. ບໍ່ຮູ້ວ່າເພິ່ນຂາຍປັກເທົ່າໃດເນາະ. ໂດຍ. ໂອເຄ ໄປເບິ່ງກັນເລີຍ. ເອົາ ພີ່ນ້ອງເອີຍ ກະບໍ່ວິດຮ້ານນີ້ຄືເກົ່າ ພີ່ນ້ອງເອີຍ. ເອົາແຫຍ່ງມາແດ່ປັກໜຶ່ງອະ. ແຫຍ່ງ. ເອົາປັກໜຶ່ງວ່າ. ເອີ ດັງສອນນັ້ນແຫຼະ ມີບໍ່? ມີບໍ່ແຫຼະ ດັງສອນ? ດັງສອນ ດັງສອນ. ດັງເຫຼັກນະ. ບໍ່ ດັງກວາດນັ້ນແຫຼະ. ເອົາໄປຫຍິບເອົາບໍ່ ຫຼືວ່າເປັນໃດ? ພີ່ນ້ອງເອີຍ ອ່ະ ເບິ່ງກັນເນາະ. ມັນກໍເປັນຕາຫົວຢູ່ໄດ໋ ພີ່ນ້ອງເອີຍ ເວົ້າກັນບໍ່ຢາກຮູ້ເລື່ອງປານໃດ. ນີ້ ເພິ່ນກໍຈະເອົາແຫຍ່ງມາ ພີ່ນ້ອງ. ມັນຖືກເທົ່າໃດເຈ້? ແຫຍ່ງເຈົ້າເທົ່າໃດ? ກໍເທົ່າໃດ? ເອົາໜຶ່ງ ເອົາໂຕຫຼາຍກວ່າ ບໍ່ຫຼາຍກວ່າ ໂຕນີ້ກໍ 70. ຮະ? 75 70. 70 ພັນພຸ້ນ. 70 ພີ່ນ້ອງເອີຍ. ຍາວຈັກແມັດອັນນີ້? ມາກວ່າ 15 ແມັດ. ຮະ? 15 ແມັດ. 15 ແມັດ. 15 ແມັດ. 70. ໂສ້ເດ້ ໂສ້ເດ້ ໂສ້ ໂສ້ ໂສ້ຫຍັງ? ໂສ້ໃສ່ແຫຍ່ງນີ້ແຫຼະ. ມີບໍ່? ໂສ້ເດ້ ເຂົາໃສ່ ດັງສອນ. ເອີ ດັງກວາດ ກ່ອນໃສ່ສຳລັງເດີ ຜູ້ດັງນີ້ ມີບໍ່? ບໍ່ມີ ໝົດແລ້ວ. ເອົາແລ້ວ ຂາຍໝົດແລ້ວ. ຮະ? ຂາຍໝົດແລ້ວ ຂາຍໝົດແລ້ວ. ເລີຍ ພີ່ນ້ອງເອີຍ ເອົ້າ ເຮົາລາຄ່າໃຊ້ຈ່າຍຄ່າອັນນີ້ເພິ່ນເນາະ ພໍດີອັນ 230,000 ລວມທັງຕົວເກົ່າເນາະ. ບວກໃສ່ອັນນີ້ ພໍດີເປັນ 300,000 ພໍດີເລີຍເນາະ. ເປັນ 300,000. ເອີ ພໍດີເປັນ 300,000 ພໍດີເລີຍນີ້. ໃຈ. ເອົ້າ ບໍ່ແມ່ນ ເອົ້າ ເຈົ້າຊິຖອດເຂົ້າມາຫຍັງ? ຮະ? ຈ່າຍກວ່າທີ່ເສື້ອຂາຍໄທເດີ. ຕາຍ. ອີຫຍັງວະ? ເຈົ້າຄືຊິດີແຕ່ຊິຖອນໃຫ້ຂ້ອຍ. ເຈົ້າໃຫ້ຂ້ອຍ ໂອ້ ເອົ້າ ໃຫ້ນັ່ງ. ຂ້ອຍມັນຄົນຊື້. ພໍດີ ພໍດີ. ເອົາມາຊະ ຂໍກິນນົມ. ໂອ້ ບໍ່ໄດ້. ໂອ້ ບໍ່ໄດ້. ຂ້ອຍຈະນັ່ງ ຂໍໃຫ້ເຈົ້ານີ້ ໃຫ້ຕາຍຄືກັນ. ເອົ້າ ພີ່ນ້ອງເອີຍ ກໍຖືວ່າໂອເຄແມ່ນບໍ່? ໂດຍ. ມາແບບນີ້ເນາະ ມັກເນາະ. ໂດຍ. ເຫຼືອແຕ່ລູກມັນອີກ. ເຫຼືອແຕ່ລູກມັນເນາະ. ເອົາ ເຮົາໄປເບິ່ງລູກມັນພີ່ນ້ອງເອີຍ. ໄປ. ເອົາ ໄປເບິ່ງແລ້ວເຮົາຊິໄປຝາກບ່ອນເກົ່າຫັ້ນແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ໄປເບິ່ງລູກມັນຫັ້ນນີ້ ອາດຈະໄປຖາມດູຫັ້ນນະ. ພີ່ນ້ອງ ຕ້ອງໃສ່ລູກແຫອີກ. ໂສ້ ຂາຍແນວໃດ ຖາມເພິ່ນດູ. ຂາຍຍັງໄງ? ຮະ? ຊຸດໜຶ່ງ 180,000. ອໍ ເຮົາຊິບໍ່ໄດ້ໃຊ້ຫຼາຍ. ເບິ່ງ ຊຸດໜຶ່ງ ເອົາມາເບິ່ງດູ ຊຸດໜຶ່ງ ຄືຊິແພງແທ້ບັດນີ້. ໂອ້ ໝົດນີ້ເລີຍບໍ່? ນີ້ ປາດ 180,000 ຮະ? ເຮົາໃສ່ບໍ່ໝົດເດີບັດນີ້. ມັນຫຼາຍ ໃສ່ບໍ່ເບິດ. ເອົາ ບັດແລກໄປຖາມທາງເຈົ້າຂອງຮ້ານເຂົາກ່ອນເນາະ. ແມ່ນ. ບໍ່ໄດ້ເຮົາຈັກມາຊື້ໃສ່ເນາະ. ແມ່ນ. ເອົາໄປເບິ່ງກ່ອນປະ. ບໍ່ແລ້ວ ບໍ່ແລ້ວເຈົ້າຊິມາຊື້ໃສ່. ເອົາ ເຮົາໄປວັດເບິ່ງວ່າ ເຮົາຕັດຂາຍໄດ້ບໍ່? ມີແຕ່ເອົາຊຸດ 180,000 ເລີຍ. ອໍ ຂອງໃສ່ນັ້ນນະ ດັງຊອນ ຊອນ. ເຂົາກໍຊື້ແບບຊີ້ໄປເລີຍແມ່ນບໍ່? 180,000 ພີ່ນ້ອງເອີຍ ເບິ່ງ ເຮົາຊິຖາມເບິ່ງຫຼາຍຮ້ານ ເພື່ອເພິ່ນເວົ້າລາຄາແບບຕ່າງກັນເນາະ. ເອົາໄປຖາມເບິ່ງຮ້ານນັ້ນດູ ຮ້ານດຽວກັນບໍ່ນີ້? ກໍຮ້ານດຽວກັນ. ເອົາ ພີ່ນ້ອງເອີຍ ໄປເບິ່ງຮ້ານໃໝ່. ຖາມເຂົາເຈົ້າຄົນຫຍິບນັ້ນລະວ່າຊິໃສ່ຫຼາຍປານໃດ. ເພິ່ນວ່າບໍ່ມີລູກແຫເນາະ ຮ້ານນີ້ກໍບໍ່ມີ. ເອົາ ໂອເຄ ໄປຖາມເບິ່ງເພິ່ນເບິ່ງ. ໄປ. ເອົາ ພີ່ນ້ອງ ເຮົາເຂົ້າມາຮອດຮ້ານແລ້ວ ຍັງວະ ນີ້ພີ່ນ້ອງເອີຍ ຮູ້ວ່າເພິ່ນມາຫຍັງ ເອົາແຍງມາໃຫ້. ໃສ່ລູກຫຼາຍມາໄດ້ນີ້ ໃສ່ລູກເດ້. ລາວມີລູກຢູ່ບໍ່? 15 ແມັດ ໃຫ້ໃສ່ລູກຫຼາຍປານໃດ ໃສ່. ບໍ່ ແຍງກໍຊິເອົາຈັກແມັດແຍງ? ຮະ? ແຍງຄົນເຄິ່ງກໍບໍ່? ຕ້ອງໄດ້ດັງ ເພາະອັນນີ້ມັນໄດ້ຈັກຜືນເນາະ? 15 15 ແມັດ ມັນໄດ້ດັງດຽວນະ. ເອົາດັງໜຶ່ງ. ແຕ່ວ່າລາວຫຍິບໃຫ້ເນາະ. ແມ່ນ. ໂອເຄ ໂອເຄ ດຽວມື້ອື່ນມາເອົາ ໃຫ້ລາວຫຍິບໂສ້ໃສ່ເລີຍໄດ້ບໍ່? ຫຍິບໂສ້ໃສ່ເລີຍໄດ້ບໍ່? ໄດ້ຊື້ໂສ້ມາໃຫ້. ບໍ່ໄດ້. ເອົາ ໂອເຄ ໂອເຄເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ມື້ໜ້າກະຄ່າໃຊ້ຈ່າຍມື້ນີ້ເບິດເທົ່າໃດນະ? ພໍດີເປັນ 300,000 ເນາະ. 300,000 300,000 ພໍດີເດີແມ່ເອີຍເນາະ. ທາງບ່າວຫຼ້າກໍໄດ້ຊື້ໃຫ້ທາງອ້າຍແກ້ວແລ້ວເດີ ແຕ່ວ່າຊິໄດ້ ຕໍ່ໄປນີ້ຊິໄດ້ຊື້ສັງກະສີເດີ. ໂດຍ. ເນາະ ຊິໄດ້ຊື້ສັງກະສີໃໝ່ອີກຮອບໜຶ່ງ. ໂດຍ. ບ່າວຫຼ້າກໍຊິພາເພິ່ນໄປຕັດໄມ້ ແລ້ວກໍມາເກາະເກີຍອອກສາມເສົາເນາະ. ໂດຍ. ແມ່ນແຫຼະ ກໍພໍດີ ເອົ້າ ພີ່ນ້ອງເອີຍ ຝາກໄປຕິດຕາມຄລິບໜ້າພີ່ນ້ອງເອີຍ ວ່າຊິເຮັດຫຍັງຕໍ່ເນາະ. ພໍ້ກັນໃໝ່ອີກຄລິບໜ້າເນາະ. ເອົ້າ ຂໍກາບຄຳວ່າສະບາຍດີເດີ. ເອົ້າ ສະບາຍດີ.